ກຽມຕົວໄປເອົາຕໍເນາະ ກຽມຕົວໄປເອົາຕໍນີ້ ໃສ່ເປັນນ້ຳມັນກາຊວນເດີ ຢ່າໃສ່ນ້ຳມັນອັດສັງເດີ. ສິ່ງທີ່ເຮົາຕ້ອງໄດ້ກຽມເນາະ ກໍຄື ໜຶ່ງ ໄຟສາຍເນາະ ສອງ ແມ່ນຜ້າຄາດ ຫຼືວ່າເສື້ອຄາດຕ່າງໆ ເພື່ອມາຈຸບນ້ຳມັນຫັ້ນເນາະ ສາມ ແມ່ນໄມ້ທີ່ໃຊ້ສຳລັບລົນເນາະ ຈຸດໄຟແລ້ວເຮົາກໍລົນຮັງມັນ ໃຫ້ແມ່ມັນກ່ອນເນາະ. ອັນນີ້ແມ່ນພານເນາະ ນາຍພານຕໍ່ເນາະ ຜູ້ຂຶ້ນແລ້ວເນາະ ອັນນີ້ເນາະ ຫາກຳລັງເດີນທາງໄປເນາະ ນີ້ ຫົວໜ້າເຜົ່າໄປທາງໜ້າລະ ຢູ່ທ່າມກາງສວນມັນຕົ້ນດຽວນີ້. ເບິ່ງວ່າມື້ນີ້ຈະໄດ້ຮັງໃຫຍ່ຮັງນ້ອຍ. ຮອດຈຸດໝາຍປາຍທາງໜ້ອຍໜຶ່ງລະ. ຕອນນີ້ເວລາ 6 ໂມງເນາະ 7 ໂມງຍັງ ມາຮອດນີ້ລະ ແຕ່ຍັງຊອກຮັງຕໍ່ບໍ່ເຫັນ ເພິ່ນວ່າໃຫ້ໄດ້ຊອກເບິ່ງໜຶ່ງກ່ອນ. ເຫັນແລ້ວເນາະ ຫຼັງຈາກເຮັດຮັງຕໍ່ກະກຽມເຄື່ອງເນາະ. ຂັ້ນຕອນນີ້ຕ້ອງແມ່ນຜູ້ມີທັກສະ ຜູ້ມີຝີມືເດີ ຈຶ່ງເຮັດໄດ້ ຫ້າມຮອກຮຽນແບບເດ້. ເບິ່ງຂັ້ນຕອນການຈູດເນາະ ຈູດໄຟເອົາຕໍ່. ໃຜທີ່ບໍ່ຊຳນານ ຫ້າມຮອກຮຽນແບບເດີ. ເອົາລົງຕ່ຳຕື່ມແມ່ອ້າຍ. ຫັ້ນແຫຼະ ຫັ້ນແຫຼະ ງານນັ້ນແຫຼະ. ນີ້ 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 ເທິງຫັ້ນນີ້ ເທິງຫັ້ນນະ ແຍ່ຂຶ້ນໄປ ເບິ່ງຊ້າຍມື ເບິ່ງຊ້າຍມື ໄປເບິ່ງຊ້າຍມື. ໄດ້ ໄດ້ ແຍ່ຊະໄດ້ນະຫັ້ນນະ. ເອົາໄປຕື່ມ ເອົາໄປເບິ່ງຂົ້ວໜ້ອຍໜຶ່ງ. ຫຍັບຂຶ້ນ ຫຍັບຂຶ້ນ. ຄືວ່າບໍ່ເຫັນແມ່ມັນບິນ ມັນເບິ່ນ. ຫ່າງລະຕິ. ຄືບໍ່ເຫັນແມ່ມັນບິນ. ສົງໄສຈະໄດ້ຮັງຕໍ່ຫາງ. ບໍ່ເຫັນແມ່ມັນຈັກໂຕ. ບາງທີແມ່ມັນບໍ່ທັນບິນອອກເນາະ ໄຟຖືກກ່ອນ. ສຸເບິ່ງກໍໄດ້. ອນເຫັນຮຸ່ງຊິສຸເອົາເລີຍໄໝ? ເພິ່ນວ່າບໍ່ຄຸ້ມຄ່າຊັ້ນ ຮັງນີ້ບໍ່ມີ ມີຕົວອ່ອນ ດຽວວັດກັນເນາະ. ສຸກນີ້ກັນຕໍ່ ມັນຈະໄດ້ຜ່ານ ເກືອບເງົາຢູ່ເລີຍ. ເຕັມແອ່ງ ເຕັມແອ່ງ. ພວກ ແຕ້ມມັນ ແລ້ວກັບແຈ່ວ ແຈ່ວພາບນ້ຳໃຈ ທ້ອງຮັກໄກ່ ກິນຂີ້ມັນເລີຍ ທ້ອງຮັກໄກ່. ຂີ້ມັນ.